ເດີມພັນເທົ່າໃດ? 100,000 ທີມລະ 100,000. ໂອ້ ເອົາ ໃຫ້ໄດ້ຊະນະເດີ. ໂອ້ ທຳມະຊາດງາມທຸກຄົນ. ເປັນຮວງເຂົ້າເນາະ ແຕ່ວ່າເພິ່ນປູກ ໂອ້ ລຽງລາຍກ່າຍກອງ. ຈະຂີ່ລົດໄປອີກໜ້ອຍໜຶ່ງເນາະທຸກຄົນເນາະ. ດຽວພາທຸກຄົນໄປຊົມບັນຍາກາດ ວິວກາງນາເນາະ ວິວນາ. ມັນຫຼາຍໆຄົນມັກໄປຖ່າຍຮູບ ເພາະວ່າມັນງາມທຸກຄົນ. ໂອ້ ຜາໃຫຍ່ສູງຂະໜາດ. ລົດຕຸກໆເນາະ ຈະສົ່ງນັກທ່ອງທ່ຽວໄປບໍ່ຮູ້ໜຶ່ງ. ໂອ້ ລົດບັອກກີ້ກະຈອດມ້ຽນ ແຕ່ວ່າບໍ່ມີນັກທ່ອງທ່ຽວເນາະມາຂີ່. ໂອ້ ງຽບເຫງົານະ ຊ່ວງໜ້າຝົນ. ຈະເປັນບ້ານໂພນເງິນນະທຸກຄົນ. ໂອ້ ມີຫຼາຍໆຈຸດນະ ທີ່ວ່າບ່ອນຈຸດຊົມວິວ. ຈຸດນີ້ກະມາຮອດ ກະເປັນຈຸດທີ່ວ່າ ຈຸດຊົມວິວເນາະ ຜາສະໜາມໄຊທຸກຄົນ. ຢູ່ເທິງພຸ້ນເນາະ ມັນຈະສ້າງຕູບຢູ່ພຸ້ນທຸກຄົນເອີຍ ສ້າງຕູບຢູ່ພຸ້ນເນາະ ວ່າຢູ່ຜາພຸ້ນເລີຍ ຜາເງິນ ຜາສູງໆເລີຍ ຜາເງິນໃຫຍ່. ຈຸດນີ້ກໍຈະເປັນຈຸດທີ່ວ່າຫຼາຍໆຄົນມັກໄປຊົມວິວເນາະ ປີນຜາ. ທຸກຄົນ ກວ່າຈະໄປຮອດເນາະ ແຕ່ວ່າຜາສະໜາມໄຊ ເຫັນບໍ່ ຫຼາຍຄົນມັກໄປປີນນະ. ຈຸດນີ້ກໍເປັນຈຸດທີ່ວ່າທາງເຂົ້າ ແລ້ວກໍໄປປີນຜາ. ເພິ່ນຕັ້ງຢູ່ຈອມຜາຫີນເລີຍ. ຂາຍໝາກໄມ້ຫຼາຍເລີຍ. ສັ້ນທາງກໍດີຢູ່ເນາະ. ດຽວຈະໄປຖ່າຍທຸກຄົນໃຫ້ເບິ່ງວິວກາງນາຕາມທຳມະຊາດເນາະ. ຈຸດຊົມວິວຜາສະໜາມໄຊ ຈຸດນີ້ກໍໄດ້ທຸກຄົນ ທີ່ນັກທ່ອງທ່ຽວທາງຕ່າງປະເທດເນາະ ທີ່ວ່າເຈົ້າມາປີນຜາ ຢູ່ຈຸດນີ້ທຸກຄົນນະ ປີນຜາສະໜາມໄຊ. ແຕ່ບໍລິເວນແຖວນີ້ຈະເປັນແຫຼ່ງທ່ອງທ່ຽວໝົດເລີຍ ທີ່ວ່າເຂົາເຈົ້າຈະໄປເຮັດເປັນຈຸດຊົມວິວ ແລ້ວກະຈຸດທີ່ວ່າປີນຜາຫຼາຍໆບ່ອນເລີຍ ທີ່ບ້ານນາທອງ. ຄວນລະວັງແຖວນີ້ກໍມີແຕ່ວ່າຢ້ານແຕ່ດິນເຈື່ອນກັບກ້ອນຫີນຖະຫຼົ່ມ ເພາະວ່າເປັນໜ້າຝົນ. ໂອ້ ມຸງເຫັນຢູ່ໄກໆ ໂດຍຈຸດຊົມວິວເປັນຜາເດ້ທຸກຄົນ ທີ່ເຂົາເຈົ້າໄປຕັ້ງຕູບ ແລ້ວກໍເອົາຍົນຂຶ້ນໄປເນາະ ໃຫ້ນັກທ່ອງທ່ຽວໄປເຊລຟີ ແລະ ຖ່າຍຮູບ ຢູ່ຈອມໆພຸ້ນເລີຍ. ໂອ້ ຈະມີຫຼາຍຈຸດທີ່ວ່າໃຫ້ນັກທ່ອງທ່ຽວໄປປີນຂຶ້ນໄປເນາະ ເພິ່ນຈະເອົາຍົນ ແລ້ວກໍໄປຕັ້ງຕູບ. ໂອ້ ຫຼາຍຜາທີ່ວ່າບ້ານນາທອງນີ້ ເພິ່ນຈະເຮັດເປັນຈຸດທີ່ວ່າຊົມວິວນັກທ່ອງທ່ຽວ ສະເພາະນັກທ່ອງທ່ຽວຈັ່ງມັກມາທຸກຄົນເນາະ ໄປເຊລຟີກັບຖ່າຍຮູບ. ໂອ້ ມາຮອດຈຸດນີ້ລະອາກາດດີທຸກຄົນ. ດຽວຈະຂີ່ລົດໄປອີກເນາະ ໄປຖ່າຍໃຫ້ທຸກຄົນໄດ້ເບິ່ງເປັນວິວທີ່ວ່າທຳມະຊາດ. ໂອ້ ຕົ້ນໄມ້ຂຽວງາມຂະໜາດ. ໂອ້ ທົ່ງນາແຖວນີ້ເຂົາເຈົ້າກຳລັງຫາກະດຳແລ້ວ. ໂອ້ ທຳມະຊາດນີ້ວ່າເຢັນຂະໜາດເລີຍທຸກຄົນນະ. ໂຣແມນຕິກດີເນາະ ເພາະວ່າມາຮອດຈຸດນີ້. ເປັນໝູ່ບ້ານທີ່ວ່າມີທຳມະຊາດ ແລ້ວກໍມີຈຸດຊົມວິວຫຼາຍໆບ່ອນ. ມັນຈະເປັນລົດເນາະ ແຕ່ວ່າໄປຮັບໄປສົ່ງນັກທ່ອງທ່ຽວ. ໂອ້ ຈຸດນີ້ເປັນຜາ ຈຸດນີ້ຈະມີເນາະ ທີ່ວ່າໃຫ້ນັກທ່ອງທ່ຽວໄປຈຸດຊົມວິວ ຜາໃຫຍ່ສູງແບບນີ້ເລີຍ. ໂອ້ ທຳມະຊາດງາມຂະໜາດທຸກຄົນແຖວນີ້ເນາະ ທີ່ໝູ່ບ້ານນາຊົມ ທຳມະຊາດງາມໆເລີຍ. ກາຍມາຈະມີທົ່ງນາແບບນີ້. ໂອ້ ໝູ່ບ້ານແຫ່ງນີ້ກະ ເພິ່ນກະຈະປູຢາງທີ່ວ່າງາມໄປເລີຍ. ກໍມີແຕ່ລົດໂບກີ້ເນາະ ທີ່ວ່າມາສົ່ງນັກທ່ອງທ່ຽວ. ງາມເລີຍເດ້ທຸກຄົນເນາະ ໃນໝູ່ບ້ານນາຊົມ. ໂອ້ ເຂົ້າງາມຂະໜາດເລີຍ. ວ່າກິນອາຍທຳມະຊາດ. ໝູ່ບ້ານແຫ່ງນີ້ຈະເປັນໝູ່ບ້ານຊົນເຜົ່າມົ້ງ ໝູ່ບ້ານນາຊົມ. ໂອ້ ທຸກຄົນເນາະ ໃນໝູ່ບ້ານແຫ່ງນີ້ ກາຍມາເນາະ ຈະວ່າຈະເຫັນວ່າກຸ່ມໄວລຸ້ນ ຫຼືວ່າເດັກນ້ອຍເພິ່ນມາຫຼິ້ນກິລາເຕະຕໍ່. ອັນນີ້ຈະເປັນໂຮງຮຽນບ້ານນາຊົມ ເປັນໂຮງຮຽນຊົນເຜົ່າມົ້ງທຸກຄົນ. ໂອ້ ໝູ່ບ້ານທີ່ວ່າຕິດກັບທຳມະຊາດເນາະ ເປັນຜາອ້ອມຮອບເລີຍ ແລ້ວກໍຕິດກັບແຫຼ່ງທ່ອງທ່ຽວ. ເຫັນເດັກນ້ອຍຫຼາຍໆຄົນທີ່ວ່າອອກມາຫຼິ້ນກິລາເນາະ. ໂອ້ ຈະເດີມພັນໄດ້ເນາະ ເດີມພັນ ແຂ່ງຂັນ. ເດີມພັນເທົ່າໃດ? 100,000 ທີມລະ 100,000. ໂອ້ ເອົາໃຫ້ໄດ້ຊະນະເດີ. ເດີມພັນ 100,000 ກີບທຸກຄົນ 100,000 ກີບເປັນ 200,000 ທີມລະ 100,000 ເນາະ ທີ່ວ່າມາແຂ່ງຂັນ. ເອົາ ເສີບໄປເລີຍ. ເປັນກຸ່ມໄວລຸ້ນ ວ່າກຳລັງເປັນບ່າວທຸກຄົນ. ໄວລຸ້ນທີ່ວ່າເປັນຊົນເຜົ່າມົ້ງເນາະ ທີ່ບ້ານນາຊົມ. ໂອ້ຍ ດຽວນີ້ເພິ່ນຫາກະດຳນາແລ້ວທຸກຄົນເອີຍ. ເຫັນວິວທິວທັດທຳມະຊາດ ຖືວ່າງາມ. ໂອ້ ວ່າທ້ອງຟ້າກໍມືດແທ້ວ່າທຸກຄົນ ອາດຈະເຮັດໃຫ້ເຈົ້າຝົນຈະຕົກລົງມາອີກແລ້ວນີ້ນະ. ທຳມະຊາດງາມເນາະ ໃນໝູ່ບ້ານແຫ່ງນີ້. ໂອ້ ເສັ້ນທາງເພິ່ນກໍຈະເຮັດເສັ້ນທາງປູຢາງໄປເລີຍ. ໂອ້ ໝູ່ບ້ານແຫ່ງນີ້ງາມທຸກຄົນເອີຍ. ເຫັນທົ່ງນາເນາະ ເຫັນແຕ່ທຳມະຊາດ ແລະ ເຫັນພູເຫັນຜາ. ໝູ່ບ້ານນາຊົມ ເປັນໝູ່ບ້ານຊົນເຜົ່າມົ້ງທຸກຄົນ. ແລ້ວເສັ້ນທາງເພິ່ນກໍຊິເຮັດດີລະ. ໂອ້ ທຳມະຊາດງາມທຸກຄົນ. ເຫັນຮວງເຂົ້າເນາະ ທີ່ວ່າເພິ່ນປູກ ໂອ້ ລຽງລາຍກາຍກອງ. ໂອ້ ທ້ອງຟ້າກໍຄ່ອຍມືດກຶ້ມແລ້ວທຸກຄົນ ຝົນອາດຈະຕົກໄດ້ເນາະ. ປາດ ທຳມະຊາດງາມຂະໜາດໃນບ້ານແຫ່ງນີ້. ເຫັນຕົ້ນເຂົ້າເນາະ ກຳລັງຂຽວງາມ ທີ່ປະຊາຊົນທີ່ວ່າເຂົາເຈົ້າເຮັດໄຮ່ເຮັດນາ ສ່ວນຫຼາຍຈະເປັນເຂົ້າເຈົ້າເນາະ. ໂອ້ ເສັ້ນທາງເພິ່ນກໍຈະຜ່ານໃຈກາງແຄມທາງ ຈະໄດ້ວິວງາມໆເລີຍ. ໂອ້ ຂອງຫຼາຍບ້ານນະ ນ້ຳເພິ່ນກໍຈະປູແບບຊີມັງໄປເລີຍ. ໂອ້ ງາມໆ ທຸກຄົນ. ໂອ້ ງາມຫຼາຍເນາະທຸກຄົນເນາະ ແຕ່ວ່າທຳມະຊາດໃນໝູ່ບ້ານແຫ່ງນີ້ ທີ່ບ່າວແພງມາເນາະ. ໂອ້ ກິ່ນອາຍຂອງທຳມະຊາດທີ່ວ່າ ມາຮອດຈຸດນີ້ກໍມີລົມພັດມາ ກໍວ່າເຢັນສະບາຍດີເນາະ. ໂອ້ ຝົນອາດຈະຕົກລົງມາຈັກໜ້ອຍ ອີກຈັກໜ້ອຍເນາະ ເພາະວ່າທ້ອງຟ້າມືດຫຼາຍທຸກຄົນ. ອີກດ້ານນີ້ຈະວ່າມືດຂະໜາດເລີຍ. ໂອ້ ທ້ອງຟ້າກໍມືດຫຼາຍເນາະທຸກຄົນເນາະ ແຕ່ວ່າອາກາດກໍແຈ່ມໃສດີ. ຖ້າບໍ່ມີຝົນນີ້ພໍດີຢູ່ເລີຍ ອາກາດເໝາະສົມ. ໂອ້ ເຢັນສະບາຍ. ຝົນກໍອາດຈະຕົກ. ຖືວ່າອາກາດບໍລິສຸດຂະໜາດ ກໍວ່າເຢັນສະບາຍ. ຮອດຈຸດນີ້ເຢັນດີຂະໜາດເລີຍທຸກຄົນເອີຍ ເໝາະກັບແກ່ການມາພັກຜ່ອນເນາະ ມາປິກນິກ. ໂອ້ ເໝາະສົມເລີຍທຸກຄົນ. ໂອ້ ເຂົາຈະເອົາຄັນເບັດນະ ຊິເບັດໄດ້ນີ້ເນາະ. ໂອ້ ຈຸດນີ້ເພິ່ນເຮັດເປັນຣີສອດ ເປັນໂຮມສະເຕ. ໂອ້ ຄັກແທ້ ຈຸດຊົມວິວ ເປັນບ້ານພັກຕາກອາກາດ. ໂອ້ 3 ກິໂລ ໄປທາງຕາດຫ້ວຍຊານ. ໝູ່ບ້ານໂພໄຊ ໂພນໄຊເນາະທຸກຄົນ. ມາຮອດບ້ານໂພນໄຊ. ໝູ່ບ້ານແຫ່ງນີ້ກໍທຳມະຊາດງາມເລີຍທຸກຄົນເອີຍ. ດຽວຈະໄປຖ່າຍເນາະ ບັນຍາກາດ ຄົນໄດ້ເບິ່ງ. ໂອ້ ຫ້ວຍອັນນີ້ນ້ຳຂຸ່ນຫຼາຍຂະໜາດ ຝົນຕົກແຮງເຮັດໃຫ້ນ້ຳຂຸ່ນ. ໂອ້ ໝູ່ບ້ານແຫ່ງນີ້ກໍງາມທຸກຄົນເອີຍ ທຳມະຊາດງາມຫຼາຍຂະໜາດເລີຍ.